ເຈົ້າໜ້າທີ່ປ່າໄມ້ຍຶດຊິ້ນສ່ວນສັດປ່າປະເພດຫວງຫ້າມ ກໍຄືໜັງເສືອໂຄ່ງຂະໜາດໃຫຍ່ ທີ່ແຂວງບໍລິຄຳໄຊ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການຍຶດໜັງເສືອໂຄ່ງທີ່ແຂວງບໍລິຄຳໄຊເນາະ, ເຊິ່ງວ່າເປັນອີກໜຶ່ງຜົນງານຂອງເຈົ້າໜ້າທີ່. ໃນຂອງຂ່າວໄດ້ມາຈາກແຟນເພຈຂ່າວສານກະສິກຳ ແລະ ສິ່ງແວດລ້ອມ. ເພື່ອຈັດຕັ້ງປະຕິບັດກົດໝາຍວ່າດ້ວຍສັດປ່າ ສະບັບເລກທີ 42/ສພຊ, ປະມວນກົດໝາຍອາຍາ ສະບັບເລກທີ 26/ສພຊ, ຄຳສັ່ງຂອງທ່ານນາຍົກລັດຖະມົນຕີ ສະບັບເລກທີ 25/ນຍ ແລະ ສົນທິສັນຍາສາກົນວ່າດ້ວຍການຄ້າຂາຍຊະນິດພັນສັດປ່າ, ພືດປ່າ ທີ່ໃກ້ຈະສູນພັນ ຫຼືວ່າ CITES ໃຫ້ເຂັ້ມງວດ ເພື່ອຕ້ານ ແລະ ກະສະກັດກັ້ນປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ. ເຊິ່ງໃນໄລຍະຜ່ານມາພົບເຫັນບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງມີການຄ້າຂາຍສັດປ່າ, ຊິ້ນສ່ວນ ແລະ ຜະລິດຕະພັນສັດປ່າຕາມສະຖານທີ່ຕ່າງໆ ເຊັ່ນ ຕະຫຼາດ, ໂຮງແຮມ, ຮ້ານອາຫານ, ຫ້າງຮ້ານ, ສະຖານທີ່ທ່ອງທ່ຽວ, ຕາມຖະໜົນຫົນທາງ ແລະ ອື່ນໆ. ນອກນັ້ນຍັງມີການໂຄສະນາ, ປະກາດຊື້ຂາຍ, ສ້າງສື່ໂຄສະນາ, ວິດີໂອ, ຖ່າຍຮູບພາບ ການລ່າສັດປ່າປະເພດຫວງຫ້າມ ຜ່ານແພລດຟອມໂຊຊຽວມີເດຍຕ່າງໆ ເຊັ່ນ ເຟສບຸກ, ວີແຊັດ, ຢູທູບ ແລະ ຕິກຕັອກ ເຫຼົ່ານີ້ເປັນຕົ້ນ. ໂດຍທີ່ວ່າບໍ່ມີການເກງກົວ ຫຼືວ່າຢ້ານກົວກົດໝາຍ ແລະ ລະບຽບການ. ຢ່າງເຫດການທີ່ເກີດຂຶ້ນລ່າສຸດ, ເຈົ້າໜ້າທີ່ປ່າໄມ້ໄດ້ຕິດຕາມ ແລະ ລໍ້ຊື້ກັບຜູ້ຄ້າຂາຍຊິ້ນສ່ວນສັດປ່າ, ເຊິ່ງນັດພົບທີ່ບ້ານໂພນຈະເລີນ ເມືອງປາກກະດິງ ແຂວງບໍລິຄຳໄຊ, ເຊິ່ງພົບເຫັນເປັນຊິ້ນສ່ວນຄ້າຍຄືໜັງເສືອໂຄ່ງ, ເຊິ່ງຈັດຢູ່ໃນບັນຊີທີ່ໃກ້ຈະສູນພັນຂອງບັນຊີສົນທິສັນຍາວ່າດ້ວຍການຄ້າຂາຍສັດນ້ຳ, ສັດປ່າ ແລະ ພືດປ່າທີ່ໃກ້ຈະສູນພັນລະຫວ່າງຊາດ ຫຼືວ່າ CITES ເຊິ່ງມີນ້ຳໜັກຈຳນວນ 5 ກິໂລກຣາມ, ວັດແທກຄວາມຍາວຈາກສ່ວນຫົວຫາສ່ວນກົ້ນຂອງເສືອ ມີຄວາມຍາວຢູ່ 250 ເຊັນຕີແມັດ, ຄວາມຍາວຕັ້ງແຕ່ຫົວຈົນຮອດປາຍຫາງຢູ່ທີ່ 360 ເຊັນຕີແມັດ, ຄວາມກວ້າງຊ່ວງທ້ອງກໍຄື 90 ເຊັນຕີແມັດ ແລະ ຄວາມກວ້າງຊ່ວງບ່າໄຫຼ່ 94 ເຊັນຕີແມັດ. ໃນວັນທີ 11 ພະຈິກ 2025 ເຈົ້າໜ້າທີ່ປ່າໄມ້ ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ສົມທົບກັບກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມປະຈຳແຂວງບໍລິຄຳໄຊ ເພື່ອກວດກາ ແລະ ຍຶດຊິ້ນສ່ວນສັດປ່າປະເພດຫວງຫ້າມ ໜັງເສືອໂຄ່ງ ທີ່ມີການຄ້າຂາຍຜ່ານສື່ສັງຄົມອອນລາຍ. ຫຼັງຈາກນັ້ນ ເຈົ້າໜ້າທີ່ປ່າໄມ້ຈຶ່ງໄດ້ນຳເອົາຊິ້ນສ່ວນດັ່ງກ່າວໄປພິສູດທີ່ຄະນະວິທະຍາສາດປ່າໄມ້ ມະຫາວິທະຍາໄລແຫ່ງຊາດ, ເຊິ່ງເປັນໜ່ວຍງານວິທະຍາສາດ CITES ທີ່ເຮັດໜ້າທີ່ໃນການຄົ້ນຄວ້າ ແລະ ຢັ້ງຢືນທາງດ້ານວິທະຍາສາດ, ເຊິ່ງໄດ້ຮັບຜົນການຢັ້ງຢືນພິສູດວ່າ ຊິ້ນສ່ວນໜັງສັດປ່າດັ່ງກ່າວເປັນໜັງເສືອໂຄ່ງຂອງແທ້. ສະນັ້ນ ເຈົ້າໜ້າທີ່ປ່າໄມ້ຈຶ່ງໄດ້ເອົາຄຳໃຫ້ການເພື່ອເກັບກຳຂໍ້ມູນກ່ຽວກັບແຫຼ່ງທີ່ມາ, ການຄອບຄອງ, ປະຫວັດການຄ້າຂາຍສັດປ່າ ແລະ ຊິ້ນສ່ວນສັດປ່າຢ່າງລະອຽດຄົບຖ້ວນ ເພື່ອດຳເນີນຄະດີຕໍ່ຜູ້ທີ່ລະເມີດກົດໝາຍ ແລະ ຜູ້ທີ່ວ່າມີສ່ວນກ່ຽວຂ້ອງຢ່າງເຂັ້ມງວດ. ຮຽກຮ້ອງມາຍັງພໍ່ແມ່ປະຊາຊົນ, ນັກຮຽນ, ນັກສຶກສາ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍທຸກໆຄົນ ຊ່ວຍເປັນຫູເປັນຕາແກ່ເຈົ້າໜ້າທີ່ປ່າໄມ້ ແລະ ເປັນເຈົ້າການໃນການຮ່ວມກັນໃນການຄຸ້ມຄອງ, ອະນຸລັກ, ປົກປັກຮັກສາສັດປ່າໃຫ້ມີຄວາມຍືນຍົງ. ຫາກກໍລະນີພົບເຫັນວ່າມີການລ່າ, ການຄ້າຂາຍ ຫຼືວ່າການເຄື່ອນຍ້າຍການຄອບຄອງສັດປ່າ, ລວມທັງຊິ້ນສ່ວນ ແລະ ຜະລິດຕະພັນສັດປ່າປະເພດຫວງຫ້າມ ຫຼືວ່າບັນຊີ 1 ໃຫ້ລາຍງານເຈົ້າໜ້າທີ່ປ່າໄມ້ຜ່ານໂທລະສັບສາຍດ່ວນກໍຄື 1601. ຖ້າຫາກເຈົ້າໜ້າທີ່ກວດພົບ ຫຼືວ່າພົບເຫັນທີ່ເປັນການລະເມີດກົດໝາຍກ່ຽວກັບການຄ້າຂາຍ, ການຄອບຄອງ, ການເຄື່ອນຍ້າຍ, ການນຳເຂົ້າສົ່ງອອກສັດປ່າ, ຊາກ, ຊິ້ນສ່ວນ ແລະ ກະຜະລິດຕະພັນສັດປ່າປະເພດຫວງຫ້າມບັນຊີ 1 ແລະ ກະຄ້າຂາຍຜ່ານສື່ສັງຄົມອອນລາຍ ຈະຖືກລົງໂທດຕາມປະມວນກົດໝາຍອາຍາ ໝວດທີ 9 ມາດຕາທີ 334, 335 ແລະ 337 ເຊິ່ງຈະຖືກຕັດອິດສະຫຼະພາບ ຫຼືວ່າຕິດຄຸກຕັ້ງແຕ່ 6 ເດືອນຫາ 3 ປີ ຫຼື ດັດສ້າງໂດຍທີ່ວ່າບໍ່ຕັດອິດສະຫຼະພາບ ແລະ ຈະຖືກປັບໃໝຕັ້ງແຕ່ 10 ລ້ານກີບຫາ 50 ລ້ານກີບ. ອັນນີ້ຄືເນື້ອໃນຂອງຂ່າວເນາະ, ທັງໝົດກໍຄືເພິ່ນໄປຍຶດເລື່ອງຂອງໜັງເສືອເນາະ, ກໍມີການລໍ້ຊື້ຈາກຜູ້ທີ່ວ່າຕ້ອງການຈຳໜ່າຍຜ່ານສື່ສັງຄົມອອນລາຍ, ແຕ່ວ່າເຈົ້າໜ້າທີ່ໄປລໍ້ຊື້ ແລ້ວກໍມີການກວດຍຶດມາ, ເຊິ່ງວ່າເປັນເສືອຂະໜາດໃຫຍ່ເນາະ, ຄວາມຍາວກໍເກືອບວ່າເກືອບ 4 ແມັດເນາະ, 3 ແມັດ 60 ຕັ້ງແຕ່ຫົວຮອດປາຍຫາງເນາະ, ເຊິ່ງວ່າເນື້ອໃນຂອງຂ່າວບໍ່ໄດ້ລະບຸຕົ້ນທາງວ່າໜັງເສືອໂຄ່ງດັ່ງກ່າວມາຈາກໃສເນາະ, ມີແຕ່ວ່າໄປຍຶດ ບໍ່ໄດ້ບອກວ່າມາຈາກໃສເນາະ, ກໍຄືຕົ້ນທາງບໍ່ຮູ້ວ່າຢູ່ໃນລາວ ຫຼືວ່າໄດ້ມາຈາກປະເທດອື່ນ. ຄືຕອນນີ້ຍັງບໍ່ມີການຢັ້ງຢືນຢ່າງເປັນທາງການວ່າໃນລາວເຮົາຍັງມີເສືອໂຄ່ງປະເພດທີ່ເປັນສັດປ່າເນາະ, ບໍ່ແມ່ນສັດລ້ຽງນີ້ຈັກໂຕໃນທຳມະຊາດ, ຕອນນີ້ບໍ່ມີການຢັ້ງຢືນເທື່ອ. ໜັງເສືອໂຄ່ງສ່ວນໃຫຍ່ຈະຖືກນຳໄປຂາຍໃຫ້ກັບນັກສະສົມຂອງເກົ່າ ຫຼືວ່າຊິ້ນສ່ວນຂອງສັດທີ່ຫາຍາກ, ເຊິ່ງເປັນທີ່ນິຍົມກັນຫຼາຍໃນກຸ່ມຂອງຄົນມີເງິນ ແລະ ກໍນັກສະສົມຕ່າງໆ. ສ່ວນໃຫຍ່ມັກຈະຖືກນຳໄປໃຊ້ເປັນເຄື່ອງປະດັບບາລະມີໃຫ້ກັບບຸກຄົນລ່ຳລວຍເນາະ, ສ່ວນໃຫຍ່ຈະປະດັບຕາມຝາຕາມຫຍັງຕ່າງໆ ເພື່ອເສີມບາລະມີໃຫ້ກັບຕົນເອງ. ຊິ້ນ ສ່ວນສັດປ່າຫາຍາກ, ຍິ່ງຫາຍາກກໍຍິ່ງມີລາຄາແພງເນາະ, ຍິ່ງສັດທີ່ວ່າໃກ້ສູນພັນ ພວກເສືອໂຄ່ງ ພວກໝີ ພວກຫຍັງເນາະ, ຖ້າວ່າໄດ້ມາແລ້ວເນາະ ລາຄາມັນກໍຈະສູງຫຼາຍ ສຳລັບກຸ່ມນັກສະສົມທັງຫຼາຍ, ເຂົາເຈົ້າກໍຈະຊື້ໄປເສີມບາລະມີໃນຄອບຄົວ ຫຼືວ່າໃນເຮືອນຊານເປັນເຄື່ອງປະດັບເນາະ. ຍິ່ງສ້າງແຮງຈູງໃຈໃຫ້ກັບນັກລ່າເນາະ, ຄັນວ່າລາຄາມັນແພງເທົ່າໃດ ແຮ່ງສ້າງແຮງຈູງໃຈໃຫ້ກັບຄົນທີ່ວ່າຈະໄປລ່າພວກເສືອ ພວກໝີ ພວກຊ້າງ ພວກຫຍັງປະເພດນີ້ເນາະ, ກໍຄືຍິ່ງສ້າງແຮງຈູງໃຈ ແລະກໍມີຜົນກະທົບໂດຍກົງຕໍ່ກັບຈຳນວນ ຫຼືວ່າປະລິມານຂອງສັດປ່າທີ່ຢູ່ໃນທຳມະຊາດ, ເຊິ່ງມັນໃກ້ຈະສູນພັນຢູ່ແລ້ວ, ຍິ່ງມີລາຄາແພງ ຍິ່ງຕ້ອງການລ່າສູງຂຶ້ນ ເພາະວ່າຈະໄດ້ລາຄາທີ່ດີ. ສະນັ້ນທຸກຄົນຄວນມີສ່ວນຮ່ວມ ແລະກໍເປັນຫູເປັນຕາໃຫ້ກັບເຈົ້າໜ້າທີ່ ເມື່ອພົບເຫັນການປະກາດຄ້າຂາຍສິນຄ້າທີ່ເປັນສັດປ່າ ຫຼືວ່າພືດປ່າຫວງຫ້າມຫຍັງຕ່າງໆ ຜ່ານສື່ໂຊຊຽວ ຫຼືວ່າຜ່ານສື່ສັງຄົມອອນລາຍ, ສາມາດແຈ້ງເຈົ້າໜ້າທີ່ໄປໄດ້ທີ່ 1601 ກໍຄືຕະຫຼອດ 24 ຊົ່ວໂມງເນາະ. ວ່າດ້ວຍເລື່ອງການຄ້າສັດປ່າ ບໍ່ສະເພາະແຕ່ ສປປ ລາວ ຂອງເຮົາທີ່ມີ, ຢູ່ເພື່ອນບ້ານຂອງເຮົາຢ່າງກຳປູເຈຍກໍມີເຊັ່ນກັນ. ຕົວຢ່າງໃນວັນທີ 19 ເດືອນ 1 2026 ຜູ້ບັນຊາການຕຳຫຼວດພູທອນມົນທົນຄີລີ ໄດ້ມອບລູກເສືອສອງໂຕທີ່ຍຶດມາໄດ້ຈາກຂະບວນການຄ້າຂາຍສັດປ່າ ໃຫ້ກັບເຈົ້າໜ້າທີ່ກະຊວງກະເສດ ຫຼືວ່າກະສິກຳ ເພື່ອຮັບເສືອສອງໂຕໄປດູແລ ແລະກະກຽມທີ່ຈະປ່ອຍຄືນສູ່ທຳມະຊາດເມື່ອລູກເສືອມີຄວາມພ້ອມ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະຟື້ນຟູເຊວຕັບແບບເລັ່ງດ່ວນ ໂດຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະແກ້ບັນຫາເງິນຕາ. Subscribe for more video.